ຫຼັງຈາກພວກເຮົາແລ້ວວຽກໃນພາກເຊົ້າ ມື້ນີ້ພວກເຮົາຊິມາໄປພັກຜ່ອນຢູ່ແຄມນ້ຳຊອງ ແລະ ບັນຍາກາດຂອງແຄມນ້ຳຊອງຊິເປັນຈັ່ງໃດ ພວກເຮົານຳກັນໄປເລີຍເນາະ. ນ້ຳແມັດ ແຕ່ລະປີເຮົາເຮັດຈຸດບັ້ງໄຟຢູ່ນີ້ເນາະ ບຸນບັ້ງໄຟເມືອງວັງວຽງ ແມ່ນຢູ່ນີ້ແຫຼະ ບຸນບັ້ງໄຟປະຈຳປີຂອງວັງວຽງ ມີບັ້ງໄຟແສນ ບັ້ງໄຟໃຫຍ່ ແຕ່ວ່າປີນີ້ບໍ່ຮູ້ວ່າຊິມີຈັ່ງໃດແດ່ເນາະ ເຮົາຖ້າຟັງເບິ່ງ ຖ້າເບິ່ງນຳກັນ ຖ້າເບິ່ງກັນ ໂອເຄ. ແລ້ວມື້ນີ້ກໍຖືວ່າເປັນມື້ວັນທີ 15 ບໍ່ ຫຼື 16? 15 ມື້ນີ້ 15 ມີນາ 2019 ເນາະ ທີ່ພວກເຮົາໄດ້ເອີ້ນວ່າມາຖ່າຍຮູບ ມາຮັບງານຢູ່ທີ່ເມືອງວັງວຽງນີ້ແຫຼະ ແຕ່ບ້ານໂພນສະຫວ່າງອີ່ຫຍັງນັ້ນແຫຼະ ແຖວນ້ຳບອນຫັ້ນ. ເຈົ້າ. ແລ້ວກໍພວກເຮົາມາ ຫຼັງຈາກນັ້ນຖ່າຍມື້ເຊົ້ານີ້ແລ້ວ ພວກເຮົາກໍມາພັກຜ່ອນ ແລ້ວມື້ແລງພວກເຮົາມີຖ່າຍອີກ ແຕ່ວ່າເຮົາພາມາເລາະກ່ອນເນາະ ວ່າຊິເປັນຈັ່ງໃດເນາະ ມື້ນີ້ຢູ່ນີ້ແຫຼະ ຢູ່ວັງວຽງເຮົານີ້ແຫຼະ ແຄມນ້ຳຊອງເລີຍເນາະ. ນີ້ເນາະ ບໍ່ໄດ້ໂຄສະນາເນາະ ບໍ່ໄດ້ເສຍຄ່າໂຄສະນາໃຫ້ເຮົາດອກ ແຕ່ວ່າມັກເນາະ ອາມິສ ອາມິສ ຊາຂຽວປັ່ນ ຮ້ອນຊິກິນແຊບເດ້ ແຕ່ມົນລະພິດກໍຄືເກົ່າແຫຼະເນາະ ເພິ່ນຊິອອກແຈ້ງການ ມີຫຍັງມັກກະຢ່າເນາະ ເຮົາບໍ່ມີໜ້າກາກເນາະ ບໍ່ມີຫຍັງປ້ອງກັນເລີຍ. ຮອດມື້ໃດກໍເພິ່ນວ່າ ກໍຊິອີກປະມານ 3-4 ມື້ແຫຼະເນາະ ວັນທີ 9 ຮອດວັນທີ 14 ໃຫ້ແມ່ນຖືວ່າມົນລະພິດຈາກການຈູດໄຮ່ຈູດຫຍັງກໍແລ້ວແຕ່ເພິ່ນເນາະ ກໍຊິ ເຮົາບໍ່ຕາຍຜູ້ດຽວດອກ ກໍຊິຫຼາຍຄົນຢູ່ ເນາະ ຄິດຮອດລູກຮອດເມຍຕິ ໂອ້ ຄິດຮອດເລີຍ ຊັ້ນນະ. ເນາະ ໃນລະຫວ່າງທາງພວກເຮົາກໍຊິເຫັນຕົ້ນໝາກກະທັນເນາະ ອັນນີ້ມັນຕົ້ນໝາກກະທັນ ມີໜາມ ຕົ້ນໝາກກະທັນເນາະ ທີ່ວ່າກໍຂອງເພິ່ນນີ້ແຫຼະ ຢູ່ບ້ານເພິ່ນເນາະ ຊິມີຕົ້ນໝາກຫຸ່ງແດ່ ຕົ້ນໝາກກ້ວຍແດ່ ກໍບໍ່ທັນເຄີຍລົງມານີ້ຈັກເທື່ອ ມາເທື່ອໜຶ່ງ ມາວັງວຽງມິວສິກເຟສ ຢູ່ນີ້ແຫຼະ ເພິ່ນເຮັດຢູ່ນີ້ຕິ ບໍ່ແມ່ນ ຢູ່ເທິງພຸ້ນ ຫຼົງເນາະ ຫຼົງ ບໍ່ເປັນຫຍັງ ບໍ່ເປັນຫຍັງ ຫຼົງ ຫຼົງ ບໍ່ເປັນຫຍັງ ບໍ່ແມ່ນ ແຕ່ບໍ່ເຄີຍມາເທື່ອ ສະມາຍບີດ ໂອ້ ທາງລຸ່ມມັນຊິເປັນຫີນເນາະ ພື້ນຫີນເນາະ ທາງລຸ່ມ ແຕ່ທາງເທິງນີ້ບໍ່ຮູ້ວ່າມີຫີນບໍ່ ບໍ່ໄດ້ມີເນາະ ເທິງຂອງຫີນແລ້ວມີຫຍັງ? ແລ້ວກໍນີ້ຄືບັນຍາກາດຂອງສະມາຍບີດເນາະ ທີ່ພວກເຮົາເຫັນກັນຢູ່ໃນນີ້ ກໍຊິເປັນບັນຍາກາດທີ່ວ່າເອີ້ນວ່າກາງຄືນກໍຊິມີນັ່ງກໍ່ກອງໄຟ ອ້ອມກອງໄຟຕິເບາະເນາະ ອັນນີ້ຕາມການສັນນິຖານເນາະ ສົມມຸດເອົາ ກໍຊິມີຕູບນັ່ງເບິ່ງຄົນຂີ່ເຮືອລ່ອງລົງມາຕາມລຳນ້ຳຊອງ ແລ້ວກໍຊິມີຊາຍ ບໍ່ແມ່ນ ບີດນີ້ເຂົາເຈົ້າຫາດຊາຍເນາະ ແມ່ນ ໆ ຫາດຊາຍເປັນຫີນເປັນນັ້ນ ແລ້ວກໍຊິມີພູຜາ ຕອນແລງມາກໍຊິຕາເວັນຕົກເນາະ ແມ່ນແລ້ວ ຕອນແລງກໍຕາເວັນຕົກ ແຕ່ວ່າຊິຕົກເບື້ອງນັ້ນບໍ່ ຕົກເບື້ອງໃດກໍຍັງບໍ່ຮູ້ ແລ້ວກໍຊິມີເປຕັງເນາະ ເດີ່ນເປຕັງ ອັນນີ້ແມ່ນຟລໍສຳລັບເວທີເນາະ ສຳລັບເຕັ້ນ ກໍຊິມີບັນຍາກາດຊິວໆ ເພາະສະນັ້ນພວກເຮົາຊິໄປເບິ່ງວ່າອາຫານຊິແພງ. ຕອນນີ້ທີມງານເຮົາໃສ? ດີ ນີ້ຄື ໂອ້ ເກັບເສື້ອເນາະ. ອັນທີ່ພວກເຮົາເຫັນເນາະ ຈັ່ງຊີ້ແຫຼະ ບັນຍາກາດກໍສ່ຳນີ້ເດ້ເນາະ ເຈົ້າ ກໍເປັນສະມາຍບີດເນາະ ກໍຄືວ່າຫາດຊາຍແຫ່ງຮອຍຍິ້ມ ວ່າຊະ ແປເປັນ ດຽວນີ້ກໍຊິເຮົາເຫັນຕ່າງປະເທດເພິ່ນອາບແດດ ກໍຊິມີທົວ ມີຫຍັງທີ່ພາຍເຮືອມາ ສະບາຍດີ ໂອ້ ບໍ່ສະບາຍດີ. ສະບາຍດີ ເຮລໂລ ອັນຍອງຮາເຊໂອ ໂອ້ ແມ່ນຢູ່ວ່າລະ ເກົາຫຼີວ່າ ເນາະ ເຮັດລ່ອງເຮືອນນະ ແຕ່ລະປີບຸນເນຍ ບ່ອນທີ່ເວົ້າຫັ້ນ ອັນນີ້ເຂົາເຈົ້າຈູດບັ້ງໄຟ ຂ້າມບັ້ງໄຟ ເດືອນນີ້ກໍເດືອນ 3 ເດືອນ 4 ຖືວ່ານ້ຳນີ້ບໍ່ຫຼາຍປານໃດເນາະ ນ້ຳໜ້ອຍເນາະ ຊ່ວງທີ່ມີລູກກໍນ້ຳໜ້ອຍ ບໍ່ກ່ຽວກັນເນາະ. ເຈົ້າ ທ່ານຜູ້ຊົມ ແລະ ນັ້ນກໍແມ່ນບັນຍາກາດເນາະ ທີ່ມືກ້ອງພວກເຮົາໄດ້ຖ່າຍໃຫ້ທຸກຄົນໄດ້ເຫັນນຳກັນເນາະ ກໍຄືບັນຍາກາດກໍຊິມີຕູບ ຄືວ່າເຮົາເຫັນແລ້ວກໍຊິມີເປເນາະ ເປນອນ ແລ້ວກໍມີນ້ຳ ລ່ອງເຮືອ. ແຕ່ວ່າມື້ນີ້ເຮົາບໍ່ໄດ້ເອົາເຄື່ອງມານຳ ກໍຍັງຊິບໍ່ໄດ້ນອນພັກຜ່ອນໜ້ອຍໜຶ່ງ. ກໍອັນນີ້ກໍແມ່ນ Smile Beach ເນາະ ກໍແມ່ນເຂົາຮ້ອງຫາດຊາຍແຫ່ງຮອຍຍິ້ມ ວ່າຊັ້ນຊະ. ໃຜທີ່ໄດ້ໄປໄດ້ມາເມືອງວຽງກໍສາມາດມາທ່ຽວໄດ້ເນາະ ກໍບໍ່ໄກເນາະ ພວກເຮົາຂີ່ຂຶ້ນມາຈາກອັນວົງວຽນຕົວນັ້ນເນາະ ແລ້ວກໍຂຶ້ນມາຫາບ່ອນນີ້ ແລ້ວກໍຊິມີບ່ອນທາງລ້ຽວຂວາລ້ຽວຊ້າຍ ກໍລົງມານີ້ກໍຮອດເນາະ. ເຈົ້າ ຂອບໃຈເນາະ ຂອບໃຈນຳ. ບໍ່ ຂອບໃຈ ຂອບໃຈເດີ ສຳລັບໃຜທີ່ຕິດຕາມຮັບຊົມ ພົບພໍ້ກັນໃໝ່ໃນຄລິບໜ້າ.